ແສນສະຫງົບ ມີຄົນໃຈດີທີ່ຄອຍຊ່ວຍເຫຼືອ ທຸກຄົນຮັກ ແລະ ເຄົາລົບໃນຄວາມດີທີ່ເຂົາມີ. ໂຕເລ ໂຕເລ ຄົນໃຈດີ ສຽງເພງນີ້ເພື່ອເທີ. ຮັກ ແລະ ຫ່ວງໃຍສະເໝີ. ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ສະບາຍດີ ສະຫວັດດີ. ບ່າວເລຍັງຢູ່ຊົນນະບົດພີ່ນ້ອງເນາະ ບ້ານສາວນ້ອຍເພິ່ນ. ມື້ນີ້ກະເດີນທາງທຸກຄົນ ນີ້ກະມີພວກໝີ່ ມາມ່າ ແລ້ວກະໄຂ່ເນາະ ກະແລັກຕາຊອຍແດ່ຫັ້ນນະ. ເຮົາຊິນຳເຄື່ອງໄປຊ່ວຍເຫຼືອຄອບຄົວສາວນ້ອຍເພິ່ນ ມີອ້າຍທາງຝັ່ງໄທເພິ່ນຝາກເງິນມາໃຫ້ບ່າວເລເນາະ ໄປຊ່ວຍເຫຼືອ. ເພິ່ນໃຫ້ບ່າວເລກະປະມານ 500 ບາດ ຕື່ມນ້ຳມັນລົດ. ກະຂອບບຸນຂອບຄຸນເດີ ຂອບພະຄຸນຫຼາຍໆ ແລ້ວກະຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມເນາະ. ແລ້ວກະເງິນກະຍັງເຫຼືອຢູ່ທຸກຄົນ ເປັນໃດກະຝາກໄປຕິດຕາມເບິ່ງເດີ ໃນຄລິບເນາະ. ມັນກະຢາກຄ່ຳໆແດ່ ໂອ້ ເດີນທາງມາເພື່ອຊິໄດ້ເຄື່ອງນີ້ ເດີນທາງໄກເດ້ທຸກຄົນ. ມາຈາກຕົວເມືອງນີ້ເປັນເສັ້ນທາງເດີນທາງໄປຕົວເມືອງເນາະ ຄືບ່າວເລເວົ້າຫັ້ນແຫຼະ. ໄປທາງພີ້ທຸກຄົນ ເປັນສະພານທາງນີ້. ແລ້ວກະຝາກຕິດຕາມໃຫ້ກຳລັງໃຈເດີ. ບ່າວເລກະຍັງບໍ່ໄດ້ກັບທຸກຄົນເນາະ ຍັງຢູ່ພີ້ແຫຼະ ຍັງຢູ່ຈຳປາສັກ ຊົນນະບົດຈຳປາສັກຄືເກົ່າ. ໄປບາດນີ້ ນີ້ເປັນບັນຍາກາດວັດເນາະທຸກຄົນ. ຄືວ່າບ່າວເລກະເຄີຍໄປເປັນສະພານບຸນໃຫ້ຫຼາຍໆຄົນເນາະ ຫຼາຍໆຄລິບພີ່ນ້ອງ. ສ່ວນຫຼາຍກະຈະມອບໃຫ້ແບບວ່າ ຍັງເງິນຍັງເຫຼືອເດີທຸກຄົນ ຍັງເຫຼືອທີ່ຫັກອອກຈາກນ້ຳມັນລົດ 500 ເນາະ ແລ້ວກະຊື້ອັນນີ້ແດ່ ແລ້ວກະອັນນັ້ນກະປະມານ 400,000 ກວ່າ ເທິງໝີ່ເທິງອີ່ຫຍັງກະ 400,000 ກວ່າ ເກືອບພັນແລ້ວເນາະພີ່ນ້ອງ. ນີ້ເງິນຍັງເຫຼືອ ບ່າວເລຊິເຮັດແບບນີ້ທຸກຄົນ ຊິເອົາເງິນນີ້ແບບວ່າລັກສະນະແບບເຊີໄພຫັ້ນນະ ຊິປະຢູ່ໃນໄຂ່ເນາະ ເບິ່ງວ່າ ແລ້ວໃຫ້ນ້ອງເພິ່ນແກະອອກມາເບິ່ງວ່າເພິ່ນຊິມີຄວາມຕື່ນເຕັ້ນແນວໃດຫັ້ນນະ. ແລ້ວບ່າວເລກະຊິແບບວ່າຢາກລອງເຮັດແບບນັ້ນນະທຸກຄົນ ທົດລອງເບິ່ງ. ເອົາ ຂອບຄຸນຂອບຄຸນຫຼາຍໆ FC ທຸກໆຄົນ ແລ້ວກະຂອບຄຸນອ້າຍເພິ່ນເດີ ທາງຝັ່ງໄທ ທີ່ຝາກຕັງມາຊ່ວຍເຫຼືອ. ຂໍໃຫ້ອ້າຍໄດ້ບຸນຫຼາຍໆ ແລ້ວກະ FC ທຸກໆຄົນທີ່ຕິດຕາມຮັບຊົມເດີ. ໄປ ບາດນີ້ມັນຊິຄ່ຳແລ້ວພີ່ນ້ອງເນາະ ເດີນທາງໄປ ເຮົາຊິຖ່າຍເປັນຈຸດເປັນໝ່ອງເດີ ເພາະວ່າມັນຍາກຫັ້ນນະ ເຮົາບໍ່ມີແບບອັນນັ້ນ ຂີ່ມໍໄຊມັນຍາກໆທຸກຄົນ. ໃກ້ຄ່ຳແລ້ວ ຕາເວັນ ຕອນນີ້ກະໜ້າຊິປະມານ 4 ໂມງແລງແລ້ວ. ໄປບາດນີ້. ບ້າ ບັນຍາກາດນ້ອງເພິ່ນ ບ້ານນ້ອງເພິ່ນ ຕົ້ນມ່ວງຕົ້ນຕານ ອັນເປັນໝ່ອງນ້ອງເພິ່ນອາບນ້ຳເນາະ ກະປຸຍ. ທຸກຄົນເນາະ ອັນນີ້ເປັນບ້ານນ້ອງເພິ່ນ ເປັນປ່ອງຢູ່. ອັນນີ້ເດີນທາງມາຮອດບ້ານນ້ອງເພິ່ນແລ້ວ. ໂອ້ ບໍ່ໄດ້ເຫັນກັນສອງສາມມື້ແລ້ວ. ສະບາຍດີ. ສະບາຍດີ. ໄປໃສສອງສາມມື້ນີ້? ຢູ່ເຮືອນ ໄປຫາກິນແດ່. ອໍ ຫາເກັບຜັກເກັບຫຍ້າ ເກັບຜັກ. ຝົນຕົກທາງບ້ານມື້ນັ້ນ ກົບ ບໍ່ໄດ້ໄປຫາກົບບໍ່? ບໍ່ໄດ້ບໍ່? ບໍ່ໄດ້ໄປບໍ່? ບໍ່ ບໍ່ໄດ້ໄປ. ບໍ່ມີໝູ່. ຍັງບໍ່ທັນໜຶ້ງເຂົ້າ. ບັນຍາກາດຍາມແລງທຸກຄົນ. ມື້ນີ້ກະໄດ້ເອົາອັນນີ້ມາໃຫ້ນ້ອງເພິ່ນ ພວກມາມ່າ ແລ້ວກະນົມແດ່. ແມ່ເຖົ້າເພິ່ນຢູ່ບໍ່? ເພິ່ນບໍ່ຢູ່ບໍ່? ປີ ຕີເປັດໄຂ່ ພໍດີສະບາຍກິນກັບຄອບຄົວເນາະ. ໂດຍ. ແມ່ນ ເປັນໄຂ່ເປັນໝີ່ສະບາຍແດ່ ຫຼຸດຜ່ອນການໄປ ການປ່ຽນອາຫານ ແຕ່ຄັນບອກວ່າກິນແຕ່ກົບແຕ່ຂຽດ ມັນກະຢາກເບື່ອແດ່ເນາະ. ແມ່ນ. ສ່ວນໜ້ອຍແລ້ວຊິໄດ້ກິນຂອງພວກນີ້ກິນ. ອໍ. ໄປຫາກິນຕາມປ່າຕາມໂຄກ. ໂດຍໆ ນັ້ນລະວ່າມີ FC ເພິ່ນຖາມມາຫຼາຍ ໂອ້ ບ່າວເລ່ ແລ້ວຂໍ້ມູນຕິດຕໍ່ນ້ອງເພິ່ນສ່ວນຕົວຈັ່ງຊີ້ຈັ່ງຊັ້ນ ແບບວ່າຢາກຊ່ວຍເຫຼືອ ແບບວ່າຢາກແຊັດຊ່ວຍເຫຼືອສ່ວນຕົວຊີ້ຊັ້ນຫັ້ນນະ. ດຽວຄລິບໜ້າເດີ ເຮົາຊິມາຖ່າຍອັນນີ້ໃຫ້ນ້ອງເພິ່ນດີໃຈກ່ອນ. ສ່ຳນີ້ຈັກມື້ຈັ່ງຊິໄດ້ໄປຫາກິນອີກ? ໂອ້ຍ ກຸມຫຼາຍມື້. ຫຼາຍມື້ບໍ່? ແມ່ນ. ແຕ່ວ່າໝີ່ນີ້ຈັກຊິຖືກອັນນີ້ຈັກບໍ່ ເຮົາເອົາໝີ່ຫຍັງ ໝີ່ສົ້ມ ເປັນມາມ່າ ມີມາມ່າບໍ່? ມີເຝີບໍ່? ແມ່ນ ມາມ່າເປັນເສັ້ນເຝີ. ຮ້ອນເນາະ. ແມ່ນ. ໝາກຕານທາງຫຼັງບໍ່ໝາກຫວາ? ບໍ່ ອ້າຍ. ນີ້ລະບາດມັນຍັງເປັນປ່ອງ ບໍ່ໄດ້ຂັ້ນຫ້ອງຫວາ? ບໍ່. ສ່ອງເບິ່ງກໍເຫັນແຕ່ມຸ້ງຫັ້ນ ແຕ່ຜູ້ບ່າວສ່ອງກາງຄືນ. ໂອ້ ຮ້ອນຫຼາຍ. ຮ້ອນ. ມື້ອື່ນນ້ອງຊິໄປໃສມື້ອື່ນ? ມື້ອື່ນບໍ? ແມ່ນ. ວ່າຊິໄປແຍ່ໄຂ່ມົດ. ແຍ່ໄຂ່ມົດແດງເນາະ. ບາງທີບ່າວເລ່ຊິລອງໄປເບິ່ງເພິ່ນ ໄປຫາ ບໍ່ເຄີຍໄປແຍ່ຈັກເທື່ອໃດ ແລ້ວກໍບໍ່ເຄີຍເຫັນນີ້ວ່າເຂົາແຍ່ວິທີແບບໃດ ມີຫຼາຍຢູ່ບໍ່? ພໍມີຢູ່ບໍ່ແຖວນີ້? ຄັນໄປກໍພໍມີຢູ່ວ່າ ຄັນຈະໄປ ບໍ່ໄປນ້ອງຊິໄດ້ຫຼືບໍ່? ໂອ້ ໄປກໍໄດ້ຢູ່. ແຍ່ມາກິນນະ ຫຼືມາຂາຍ ໄດ້ຫຼາຍຂາຍເນາະ. ຄັນໄດ້ຫຼາຍກໍຂາຍ. ເຂົ້າເຈົ້າຍັງຫຼາຍບໍ່? ບໍ່ ຍັງບໍ່ຫຼາຍປານໃດ. ແລ້ວ ດີໃຈບໍ່? ໂດຍ. ດີໃຈເນາະ. ໄຂ່ບໍ່ຮູ້ວ່າແຕະໜຶ່ງມີຈັກໜ່ວຍ. ແມ່ນ ແຕ່ວ່າຄືບ່າວເລ່ເຮັດຄລິບກ່ອນໜ້າແຫຼະທຸກຄົນເນາະ ຢູ່ໃນອັນນັ້ນ. ດຽວນ້ອງເພິ່ນ ມື້ນີ້ຊິເຮັດຫຍັງ? ຖອດໄຂ່ເນາະ. ຖອດໄຂ່. ຖອດໄຂ່. ມີຢູ່ບໍ່ເງິນໃຊ້? ບໍ່. ໂອເຄ. ໂອເຄ. ຢູ່ໃນນີ້ມັນຊິມີເງິນທີ່ເຫຼືອ ບ່າວເລ່ໄວ້ຢູ່ໃນ ຈັກຢູ່ໃນໃສຫັ້ນແຫຼະ ເງິນທີ່ເຫຼືອຢູ່ໃນຫັ້ນແຫຼະ ຢູ່ ບໍ່ຮູ້ວ່າໃນໃສເນາະ. ດຽວໃຫ້ນ້ອງເພິ່ນເປີດເອງ ແຕ່ວ່າບໍ່ໄດ້ເປີດໃນຄລິບດອກ ຢ້ານເພິ່ນຊິຕື່ນເຕັ້ນ. ກໍປະມານ 1000 ບາດນີ້ແຫຼະ ຢູ່ໃນນີ້ ປະມານນັ້ນທຸກຄົນ ແຕ່ວ່າເປັນເງິນກີບເນາະ. ຈັ່ງໃດກໍບ່າວເລ່ກໍຂໍຂອບຄຸນຂອບຄຸນອ້າຍເພິ່ນເດີ ທາງ ຄືວ່າປະເທດຝັ່ງໄທນີ້ ຈັງຫວັດອຸດອນທານີບໍ ຫຼືວ່າຕຳບົນອຸດອນທານີ ຈັງຫວັດບໍ? ເຮົາກໍບໍ່ລຶກແລ້ວນະ ຈັງຫວັດບໍ ຫຼືວ່າຈັງຫວັດອຸດອນທານີ ຫຼືວ່າຕຳບົນ ອັນນີ້ກໍບໍ່ຮູ້ປານໃດເດີ ຮູ້ແຕ່ເພິ່ນຢູ່ອຸດອນທານີເນາະ ທາງອ້າຍແສງຢູ່ທາງຝັ່ງໄທເນາະ. ກໍຂອບຄຸນຂອບຄຸນອ້າຍເພິ່ນຫຼາຍໆ ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ປະສົບຜົນສຳເລັດໃນໜ້າທີ່ການງານທຸກຢ່າງເດີ ອ້າຍເພິ່ນເນາະ. ແລ້ວກໍ FC ທຸກຄົນທີ່ຕິດຕາມຮັບຊົມ ຫຼືວ່າຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເນາະ. ເບິ່ງຝາບ້ານກໍໂຍດໝົດແລ້ວ ໝ່ອງອາບນ້ຳກໍໝ່ອງຕົ້ນຕານຫັ້ນບໍ? ໂດຍ. ເອົາ ບັດໂຕນັ້ນຫ້ອງນ້ຳໃຜທາງຫຼັງເຈົ້າ? ຫ້ອງນ້ຳນ້ອງ. ໂອ້ ມັນເປັນຫຍັງ ມັນແຄບເນາະ. ໂດຍ. ມັນນ້ອຍທຸກຄົນ. ໂອ້ ເພິ່ນອາບນ້ຳຢູ່ຕົ້ນຕານທາງຫຼັງ. ເອົາ ກາງເວັນບໍ່ໄດ້ອາບບໍ່ບັດນີ້? ກາງເວັນກໍອາບຄືກັນ ເວລາມັນຮ້ອນ. ເອົາ ບັດຜູ້ບ່າວມາບໍ່ອາຍບໍ່ບັດນີ້? ອາຍກໍຈຳເປັນ ບໍ່ມີບ່ອນອາບ. ອາຍກໍຈຳເປັນແລ້ວ ບໍ່ມີບ່ອນອາບເນາະ. ອັນໃດບັດນີ້ນ້ອງກໍເອົາໄວ້ກິນກັບຄອບຄົວ ກັບເອື້ອຍເພິ່ນ ບໍ່ແມ່ນເອື້ອຍບໍ່ ຫຼືນ້າສາວ? ນ້າສາວ ຜູ້ທີ່ເພິ່ນແບບພິການຫັ້ນນະ. ກໍປະມານນີ້ ກໍຂອບໃຈຫຼາຍ ທັງອ້າຍເພິ່ນຢູ່ທາງຝັ່ງໄທ ອ້າຍແສງ ແລ້ວກະ FC ທຸກຄົນເດີ. ທ້າຍວິດີໂອນີ້ກະຂໍໃຫ້ນ້ອງອວຍພອນໃຫ້ FC ທຸກໆຄົນ ແລ້ວກະອ້າຍເພິ່ນຜູ້ທີ່ຝາກເງິນມາຊ່ວຍເຫຼືອເຈົ້າແດ່. ໂດຍ ຂໍຂອບໃຈອ້າຍຫຼາຍໆທີ່ເມດຕານ້ອງ ແລ້ວກະຝາກເງິນມາໃຫ້ນ້ອງຊ່ອຍເຫຼືອຄອບຄົວ. ແມ່ນ. ຂໍໃຫ້ຊື້ກັບເຂົ້າ ຂໍໃຫ້ອ້າຍຢູ່ດີມີແຮງ. ໂດຍ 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 ໂດຍ. ໃຫ້ຜົນສຳເລັດໃນການງານ. ໂດຍ ໃຫ້ລ່ຳໃຫ້ລວຍເນາະ. ໂດຍ ໃຫ້ລ່ຳໃຫ້ລວຍ ມີເງິນຂຶ້ນໄປກວ່າໜ້າ. ໂດຍ ໂດຍ. ຄົນ ກໍຂອບໃຈສູ້ໆເດີນ້ອງເດີ. ໂດຍ ຂອບໃຈຫຼາຍໆ. ຢູ່ໃນນີ້ມັນຊິມີທ້າຍຄລິບບ່າວເລ່ເຊຍນີ້ ມັນມີເງິນນະທຸກຄົນ ປະມານ 1000 ບາດເນາະ ຢູ່ໃນອັນນີ້ນະ. ແລ້ວກໍຊື້ອັນນີ້ກໍໝົດປະມານ 300,000 ກວ່າ ເກືອບ 400,000 ເນາະທຸກຄົນ ເພື່ອມາຊ່ວຍເຫຼືອຄອບຄົວນ້ອງເພິ່ນ. ສູ້ໆເດີເນາະ ບາງທີມື້ອື່ນອ້າຍວ່າງຊິພາພີ່ພານ້ອງໄປເບິ່ງ ເພິ່ນໄປຫາແຍ່ໄຂ່ມົດແດງ. ໄປກາງເວັນບໍ່? ໂດຍ ໄປຕອນເຊົ້າ ໂອ້ ມັນຈະບໍ່ຮ້ອນແດດ. ໂດຍໆ ບາຍບາຍ. ສະບາຍດີ ສະບາຍດີທຸກຄົນ.